ໂອ້ ໂຕຄັກອີ່ຫຼີບາດນີ້ຂ້າງນີ້. ໄຄຢູ່ດອກ ໄດ້ສ່ຽວມາຊ່ອຍຄູ່ມື້ນີ້ແລ້ວ ມັນກໍເບົາແຮງໄປແດ່. ກຳລັງລອງອັດເບິ່ງ ເຫ່ຍເຂົ້າຕາບໍ່? ເພິ່ນກົບໄມ້ແລ້ວກໍເຂົ້າຕາບາດນີ້. ຜູ້ຊ່ວຍເນາະ ຜູ້ຊ່ວຍຊ່າງນ້ອງພູວົງ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບມາພໍ້ກັບສາວເລັມນ້ອຍ ກໍພໍດີວ່າ ທັງນ້ອງໄພ້ກັບນ້ອງຊາຍ ເຂົາແມ່ເຖົ້າ ແມ່ເຖົ້າຈັນທອນກັບບ່າວພາມີຢູ່ທາງຕູບ ພາກັນແກງໜໍ່ໄມ້. ມາຖາມແມ່ເຖົ້າຄຳວ່າກິນເຂົ້າແລ້ວບໍ່ ເພິ່ນວ່າຍັງວ່າ. ເລີຍມາບອກເພິ່ນເນາະພີ່ນ້ອງ ບອກເພິ່ນໄປກິນແກງໜໍ່ໄມ້ ເພິ່ນກຳລັງຍ່າງໄປ ພຸ້ນຂ້າງຫຼັງພຸ້ນແຫຼະ ເພິ່ນໄປເອົາເຄື່ອງເພິ່ນຢູ່ຮົ່ມໄມ້ພຸ້ນ. ມາບອກເພິ່ນໄປກິນແກງໜໍ່ໄມ້ ເພາະວ່າທາງນີ້ເຂົາກໍຍັງເຮັດວຽກຢູ່ ພັດຈັກໂມງແຫຼະ ມາຖາມບໍ່ທັນກິນເຂົ້າ ກໍເລີຍບອກລາວໄປກິນແກງໜໍ່ໄມ້ຢູ່ພຸ້ນ. ກໍຊິມາຖ່າຍໃຫ້ເບິ່ງ ອັບເດດໃຫ້ເບິ່ງ ທັງຊ່າງວັນກັບນ້ອງພູວົງ ເພິ່ນກຳລັງເຂົ້າບານປະຕູໃຫຍ່ ແຖວປະຕູໃຫຍ່ ແຖວຫ້ອງນັ້ນຫ້ອງນີ້ແຫຼະພີ່ນ້ອງ. ເຂົາອ້າຍປ່ຽນກັບຜົວສາວໆ ເພິ່ນກະພາກັນເທກັນເປື້ອນທາງໜ້າ. ມີແຕ່ໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ເປີດພາບມາບາດນີ້ກະມາມຸມນີ້ພີ່ນ້ອງ ຮົ້ວກະແລ້ວເລີຍ ກະມີຕັ້ງແຕ່ເພິ່ນໄຂປະຕູທາງນີ້ ສອດໃສ່ກັນເລີຍ ໄປມາສະດວກຢູ່ພີ່ນ້ອງເອີຍ. ທາງນີ້ເພິ່ນເທແລ້ວແລ້ວ ດຽວເຂົ້າໄປເບິ່ງທາງໃນພີ່ນ້ອງເອີຍ. ເຂົ້າມາດ້ານໃນກ່ອນ. ປາດ ເອົາບານໃຫຍ່ໄດ້ພີ່ນ້ອງ ດ້ານໃຫຍ່ທາງໃນ. ສູ້ໆ ສູ້ໆ ຄ່ອຍເດີ ມັນເໜັບມືກັນໄດ໋. ບານໃຫຍ່ມັນກໍຢາກໜັກແດ່ເນາະ. ນ້ອງສາວ ສູ້ໆ ພີ່ນ້ອງເອີຍ ຊ່ອຍກັນ ສອງຜົວເມຍ. ທາງນອກນີ້ເພິ່ນກໍໃສ່ກອນແລ້ວແຫຼະເດ້ພີ່ນ້ອງ ໃສ່ກອນລັອກຮຽບຮ້ອຍທາງນີ້ ໃສ່ກອນແລ້ວ ໃສ່ກອນໃສ່ອັນນັ້ນແລ້ວ. ແຕ່ວ່າບາງອັນກໍບໍ່ທັນໃສ່ ເພິ່ນກຳລັງເລີ່ມໃສ່ກອນໃສ່ບານພັບ. ໄປແລ້ວບໍ່? ໂອ້ ແມ່ເຖົ້າກຳລັງຊິຍ່າງໄປກິນແກງໜໍ່ໄມ້. ນ້ຳພັນພາກິນເຂົ້າແລ້ວບໍ່? ຍັງບໍ່ທັນກິນເຂົ້າ. ຕອນນີ້ກໍບ່າຍໂມງກວ່າພີ່ນ້ອງ 13 ໂມງ 1 ໂມງຫັ້ນນະພີ່ນ້ອງ 1 ໂມງກາງເວັນ 1 ໂມງ 12 ນາທີ. ທັນພາກັນກິນເຂົ້າ. ທາງພຸ້ນກໍກຳລັງແກງໜໍ່ໄມ້ຢູ່ ແມ່ເຖົ້າກຳລັງໄປ. ແມ່ເຖົ້າຍ່າງໄປທາງນອກພຸ້ນ ໄປທາງໃດລິບໆ ໄປໄວ ຍ່າງໄປຜູ້ດຽວລະ. ຍັງແຕ່ບານ ຍັງແຕ່ສອງຫ້ອງນີ້ລະວະ? ຍັງແຕ່ປະຕູໃຫຍ່ສອງຫ້ອງນີ້ລະເນາະ ໃກ້ຊິແລ້ວເລີຍ. ຍັງແຕ່ໃສ່ກອນເນາະບັດນີ້. ໃກ້ຊິແລ້ວແລ້ວ. ນ້ອງພິມພາ ສະບາຍດີລະ. ນ້ອງພິມເພິ່ນມານຳພໍ່ເພິ່ນຄືເກົ່າມື້ນີ້. ອ້າຍກັນຍາບໍ່ໄດ້ມາບໍ່ມື້ນີ້? ມາບໍ່? ຮະ? ໄປໂຮງຮຽນ. ອ້າຍກັນຍາເພິ່ນໄປໂຮງຮຽນມື້ນີ້ ມື້ວັນຈັນເນາະ. ມື້ນີ້ເພິ່ນໄປໂຮງຮຽນພີ່ນ້ອງເອີຍ. ມີແຕ່ນ້ອງພິມມານຳແມ່ນຳພໍ່ເພິ່ນ. ໃກ້ຊິແລ້ວແລ້ວ. ຍັງແຕ່ຫ້ອງນີ້. ກຳລັງລອງອັດເບິ່ງ. ເຫ່ຍເຂົ້າຕາບໍ່? ເພິ່ນກົບໄມ້ແລ້ວກໍເຂົ້າຕາບາດນີ້. ຜູ້ຊ່ວຍເນາະ ຜູ້ຊ່ວຍຊ່າງນ້ອງພູວົງ. ມາທາງນອກກ່ອນບາດນີ້. ສຽງຈັກດັງແນ່ພີ່ນ້ອງທາງນອກ. ຮາລະວ່າອ້າຍປ່ຽນໄປໃສ? ມາຫາທາງນີ້ບໍ່ເຫັນ. ຫາທາງນີ້ບໍ່ເຫັນ. ຊິແລ້ວແລ້ວບັດນີ້ທາງນີ້. ມາຂ້າງນີ້. ສະບາຍດີພໍ່ກັນຍາເດີ. ສອງມື້ແລ້ວພີ່ນ້ອງເອີຍ ທີ່ເພິ່ນມາເຮັດຊ່ອຍກັນ. ອ້າຍກັນຍາໄປໂຮງຮຽນບໍ່ມື້ນີ້? ກັນຍາໄປໂຮງຮຽນ. ໂອ້ ໂຕຄັກອີ່ຫຼີບັດນີ້ຂ້າງນີ້. ໂຕ ແບບລະດັບເອົາມືໂຄ້ງໃສ່ໂລດນາ. ແນ່ນອນໂລດນາ. ຍັງແຕ່ຂ້າງນີ້ພີ່ນ້ອງເອີຍ. ຂ້າງທາງໜ້ານີ້ກໍແລ້ວແລ້ວເດ້ນີ້ພີ່ນ້ອງ ຫັ້ນເດ້ ແລ້ວເລີຍ. ຍັງຂ້າງນີ້ ຍັງແຕ່ຂ້າງນີ້ພີ່ນ້ອງເອີຍ. ຈະໃສ່ໄມ້ແປ້ນແນບຄັກແນ່ຂ້າງນີ້. ຊ່າງປ່ຽນຮັບງານເດີພີ່ນ້ອງ ຮັບງານທົ່ວໂລກ ຮັບທົ່ວໂລກເນາະ. ວ່າລະຫົວ ຮັບງານທົ່ວໂລກແລ້ວນາ. ຊິບໍ່ທົ່ວແນວໃດ ທົ່ວປະເທດລະນີ້. ທົ່ວປະເທດເນາະ. ແຕ່ນີ້ກໍຢູ່ແຕ່ປາກເຊໃຕ້ພຸ້ນ ມາຮອດສະຫວັນນະເຂດບັດນີ້. ມາມຸມນີ້ກ່ອນ ມຸມທາງຫຼັງ. ອັນນີ້ເປັນຕຽງ ນ້ອງວັນເພິ່ນເອົາຂຶ້ນໃສ່ບານປະຕູ ພໍໄດ້ງອຍແຕ່ວານນີ້. ມາມຸມນີ້ບັດນີ້ ຍັງແຕ່ຂ້າງນີ້ແຫຼະພີ່ນ້ອງ ກໍແລ້ວແລ້ວບັດນີ້. ພະແນກໂມ້ປູນກັບພະແນກຄົນປູນ. ໄຄຢູ່ດອກ ໄດ້ສ່ຽວມາຊ່ອຍຄູ່ມື້ນີ້ແລ້ວ ມັນກໍເບົາແຮງໄປແດ່. ມີແຮງໄປໜ້ອຍໜຶ່ງເນາະ. ມີແຮງໄປໜ້ອຍໜຶ່ງ. ມີຢູ່ບັດນີ້ກໍຮັບໄປແລ້ວ. ແມ່ນຫັ້ນແຫຼະ ພໍລຶ້ງພໍເຄີຍກັນໄປຫັ້ນແຫຼະ ມາຢູ່ໄກກໍໄດ້. ແມ່ສ່ຽວນີ້ຄາລ້ຽງແບ້ບໍ່? ແມ່ສ່ຽວນີ້ເນາະ. ຮະ? ແມ່ສ່ຽວຄາລ້ຽງແບ້ບໍ່? ລ້ຽງແບ້ກັບອັນເຜົາຖ່ານ ເກັບຢານາງເທື່ອກໍໄດ້. ໜ້ອຍໜຶ່ງເນາະ ແຕ່ຊິພໍດີ. ພາກັນກິນເຂົ້າກັບຫຍັງມື້ນີ້? ຍັງບໍ່ຕອນເພນ? ລວກໝີ່ ລວກໝີ່ ລວກໝີ່. ຕອນເພນນີ້ບໍ່ທັນກິນບໍ່? ບໍ່ທັນພັກເລີຍ ທັນໄດ້ພັກ ມັນເລັ່ງເນາະ. ກະເທີນແລ້ວ ໃຫ້ມັນແລ້ວກ່ອນເນາະ. ໄດ້ຫຍັງສູ່ສ່ຽວກິນເນາະມື້ນີ້ເນາະ? ເອີ ສ່ຽວແດ່ ຂ້າເປັດຂ້າໄກ່ ມີແຕ່ສ່ຽວມາສູ່ກິນບໍ? ເອີ ສ່ຽວສູ່ກິນ. ແລ້ວໂຕນີ້ລະເຮັດຫຍັງ ທາສີບໍ່ບັດນີ້ນະ? ທາສີທາງໜ້ານີ້ແຫຼະເນາະ ແລ້ວນີ້ກໍໄດ້. ເທທາງຂ້າງພີ່ນ້ອງເອີຍ ກັນເປື້ອນເພິ່ນເອີ້ນ. ເວລາຝົນຕົກຝົນລິນກໍພໍໄດ້ໄປມາສະດວກທາງຂ້າງເຮືອນ. ຝົນຕົກກໍຂີ້ດິນກໍບໍ່ພົ້ງໃສ່ຝາເຮືອນພີ່ນ້ອງເອີຍ ຄວາມໝາຍ. ຄັນເຮົາບໍ່ເທມັນເປັນແນວນີ້ ຂີ້ດິນພົ້ງໃສ່ເຮືອນເປັນແນວນີ້. ແລ້ວແລ້ວມື້ນີ້ພີ່ນ້ອງເອີຍ ໂອ້ ທາງໃນ ຈ້າເອ ຈ້າເອ ຊ່າງວັນ ຊ່າງວັນເລີ່ມເມື່ອຍແລ້ວມື້ນີ້ ເພິ່ນບໍ່ທັນພັກ ທາງນີ້ກໍບໍ່ທັນພັກຄືກັນ ມັນຄາມືພີ່ນ້ອງເອີຍ ກໍຕ້ອງເພິ່ນເຮັດໃຫ້ມັນແລ້ວ. ໂອ້ ແມ່ເຖົ້າກຳລັງໄປ ຄິດວ່າເພິ່ນໄປແຕ່ເຫິງແລ້ວເດ້ ເພິ່ນກຳລັງພາຍຕິບເຂົ້າໄປພຸ້ນ. ກິນແກງໜໍ່ໄມ້ ສູ່ປ້າພາມີ ຊວນເພິ່ນໄປກິນແກງໜໍ່ໄມ້. ພວກກໍຍັງແຕ່ຖົມຮ່ອງນີ້ ບໍ່ທັນຖົມແລ້ວພີ່ນ້ອງເອີຍ. ຫາກພາກັນຖົມນະ ຄາວດຽວກໍແລ້ວດອກອັນນີ້ນະ ສະລົງ ສະລົງກໍແລ້ວ ໃຫ້ເພິ່ນແລ້ວວຽກເພິ່ນກ່ອນ. ພີ່ນ້ອງ ພໍດີໂຕນີ້ແລ້ວເລີຍພີ່ນ້ອງ ມາໂຕນີ້ ມາຫ້ອງນີ້ບັດນີ້ ເຂົ້າບານໃຫຍ່ແລ້ວເລີຍຫ້ອງນີ້ ຍັງຫ້ອງນີ້ ເພິ່ນແທກກ່ອນ. ຕ້ອງໄດ້ເອົາບານເຂົ້າແທກກ່ອນ ເຂົ້າແທກທາງໃນແລ້ວ ແລ້ວກະຈັ່ງເອົາລົງມາ ຂີດມາໝາຍ ແລ້ວກະເຈາະ ກະແປງເລື່ອຍກົບເຂົ້າ. ຫາທາງໃນພີ່ນ້ອງເອີຍ. ໝາຍລົງມາເປັນຫຍ້ານເປັນຫຍ້ານ ບ່ອນຊິໃສ່ບານພັບ. ນີ້ມືເດ້ລະ ນີ້ ນີ້ ລົມພັດປະຕູ ນີ້ມືເດີ. ຢ່າອັດເດ້ລະ ມັນມືດເດີ ບ່າວວັນບໍ່ເຫັນຮຸ່ງເດີ. ຈັບໄວ້ ຢ້ານມັນໜີບມືເດ້. ນ້ອງພິມພາ ຈັບໄວ້ ລົມພັດພີ່ນ້ອງ ມັນຢາກອັດເຂົ້າ. ອີກເດີລະເດີ. ຄົນງານນີ້ຕາວັນເລີ່ມເມື່ອຍແລ້ວນີ້ ຄົນງານຕາວັນເລີ່ມເມື່ອຍແລ້ວ. ເພິ່ນກະເທີນແລ້ວ ເພິ່ນຊິໃຫ້ມັນແລ້ວກ່ອນຈັ່ງກິນເຂົ້າພີ່ນ້ອງເອີຍ. ເຂົ້າໂຕນີ້ແລ້ວ ເພິ່ນຈັ່ງກິນເຂົ້າກິນນ້ຳ. ທາງນີ້ກໍມາເລື້ອຍໆ ມັນບໍ່ພໍພີ່ນ້ອງ ເພິ່ນກໍມາຕື່ມ ຍັງໜ້ອຍໜຶ່ງ ຍັງອີກໜ້ອຍໜຶ່ງກໍເບິດກໍແລ້ວ ຫວ່າງນີ້ ຍັງປະມານ 2 ແມັດ. ພິມພາຢາກກິນເຂົ້າແລ້ວບໍ່? ພິມພາເອີຍ ຢາກກິນເຂົ້າແລ້ວ ຄືບໍ່ຫາຈົກກິນເຂົ້ານະ? ຫຶ? ຊິແລ້ວແລ້ວ ນ້ອງພິມພາຢາກເຂົ້າ ທາງໃດກໍພາກັນກິນເຂົ້າ. ໂອ້ ຄັກອີ່ຫຼີເວີຍ ບໍ່ຕ້ອງຍົກນະ ບໍ່ຕ້ອງຍົກນະ. ແລ້ວໂຕນີ້ກໍເອົາຫີນມາໃສ່ ແລ້ວກະແລ້ວແລ້ວບັດນີ້ພີ່ນ້ອງເອີຍ ເພິ່ນເທນີ້ພໍດີແລ້ວມື້ນີ້ ພໍດີເບິດກອງນີ້ພໍດີແລ້ວນີ້. ໂອເຄເນາະພີ່ນ້ອງ ສາວແຫຼມນ້ອຍກໍຊິໄດ້ຂໍຈົບຄລິບກ່ອນ ໃຫ້ເພິ່ນເຮັດວຽກກ່ອນບັດນີ້ ມາອັບເດດໃຫ້ເບິ່ງ ເທກັນເປື້ອນກໍພໍດີແລ້ວ ມື້ນີ້ ແລ້ວພາຍໃນກອງນີ້ແຫຼະພີ່ນ້ອງ. ທາງນ້ອງພູວົງເພິ່ນກຳລັງເຝົ້າບ້ານຢູ່ກັບບ່າວວັນ ທາງໃນກໍຍັງປ່ອງປະຕູຫ້ອງໜຶ່ງ ກັບປະຕູໃຫຍ່ໂຕນີ້ ກັບທາງອອກເບື້ອງນັ້ນກໍພໍດີແລ້ວເນາະພີ່ນ້ອງ. ໄລ່ຫັ້ນກໍມີແຕ່ເຈາະໄລ່ກອດ ມີຫຍັງກໍຖືວ່າແລ້ວແຫຼະ. ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆ ທີ່ມາໃຫ້ກຳລັງໃຈ. ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ເຮງໆ ລວຍໆ. ສຳລັບຄລິບນີ້ກໍຂໍລາໄປກ່ອນແລ້ວ. ສະບາຍດີເດີພີ່ນ້ອງເດີ.